ຄືກູໄປຊື້ນ້ຳແລ້ວ ມີອ້າຍ ລປພ ອັນໜຶ່ງຫັ້ນນະ ລາວຖາມກູວ່າ ເປັນຄົນໄທບໍ່ ເປັນຄົນລາວ? ກູບອກເປັນຄົນລາວ ລາວບອກວ່າ ແລ້ວລາວຕອບວ່າກູວ່າ ໄມ່ໃຊ່ ເປັນຄົນໄທ ໄມ່ຕ້ອງພູດວ່າເປັນຄົນລາວ. ກູບອກວ່າ ເອົ້າ ເປັນຄົນລາວ ເປັນຄົນໄທ ແລ້ວມັນເປັນຫຍັງ? ໄປໜັກຫົວໃຜ? ເນາະ ອັນນີ້ກໍຄືສາວລາວເນາະ ທີ່ໄປທຳງານນະພີ່ນ້ອງ ຢູ່ໃນຂະເໝນນະຄັບຜົມເນາະ ໄດ້ໄປຊື້ນ້ຳພີ່ນ້ອງ ແລ້ວກໍມີຊາວຂະເໝນເນາະ ມີຊາວຂະເໝນຖາມວ່າເປັນຄົນທາງໃດເນາະ ກໍເລີຍຕອບວ່າເປັນຄົນລາວ ແລ້ວກໍມີອີກຄົນໜຶ່ງບອກວ່າ ໄມ່ໃຊ່ ໃຫ້ບອກວ່າເປັນຄົນໄທພີ່ນ້ອງເນາະ. ສາວລາວຄົນນີ້ກໍເລີຍຕອບໄປວ່າ ເອົ້າ ເປັນຄົນລາວແລ້ວເປັນຄົນໄທແລ້ວມັນເປັນຫຍັງ? ນະຄັບຜົມເນາະ ກະປະມານນີ້ນະຄັບຜົມເນາະ ຊຶ່ງຮູ້ໆກັນຢູ່ນະຄັບຜົມເນາະ ວ່າຕອນນີ້ເນາະ ຊາວຂະເໝນນະຄັບຜົມເນາະ ໄລ່ປາບນະຄັບຜົມເນາະ ພີ່ນ້ອງຊາວໄທທີ່ຢູ່ໃນຂະເໝນ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງທາງຝັ່ງໄທ ແລ້ວກໍຝັ່ງລາວນະຄັບຜົມເນາະ ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບຜົມ. ລ່າສຸດນະຄັບ ສາວລາວເນາະ ທີ່ຢູ່ໃນຂະເໝນນະຄັບຜົມເນາະ ທີ່ຢູ່ໃນຂະເໝນຫັ້ນລະພີ່ນ້ອງ ໄປເຮັດງານອີ່ຫຍັງຢູ່ໃນຂະເໝນພີ່ນ້ອງ ຢູ່ໃນປະເທດໄທງານກໍບໍ່ອຶດບໍ່ຢາກພີ່ນ້ອງ ບ່າວລຳກໍບໍ່ເຂົ້າໃຈຄືກັນນະ. ແລ້ວກໍມີຄົນລາວຫຼາຍໆຄົນນະພີ່ນ້ອງ ທີ່ແບບວ່າໄປເຮັດງານຢູ່ໃນປະເທດໄທນະພີ່ນ້ອງ ຄືບ່າວລຳກໍບໍ່ຮູ້ດອກວ່າໄປເຮັດງານອີ່ຫຍັງ ມັນໄດ້ເງິນດີຂະໜາດນັ້ນບໍ່ພີ່ນ້ອງ? ເທົ່າທີ່ບ່າວລຳຮູ້ນະພີ່ນ້ອງ ສ່ວນມາກທີ່ວ່າຄົນລາວມາເຮັດງານຢູ່ໃນຂະເໝນນະ ຢູ່ໃນຂະເໝນພີ່ນ້ອງ ກໍຄືໃນເລື່ອງຂອງການຕອບແຊັດພີ່ນ້ອງ ຕອບແຊັດ ກໍຄືງານສີເທົາຫັ້ນລະພີ່ນ້ອງນະ ກໍຄືງານສີເທົາທີ່ວ່າກຸ່ມຈີນເທົາເຮັດຢູ່ໃນຕອນນີ້ ທີ່ວ່າໄລ່ປາບປາມຢູ່ຕອນນີ້ລະພີ່ນ້ອງ. ນັ້ນແຫຼະ ຊຶ່ງມັນສືບຕໍ່ໆກັນມາຈາກຝັ່ງລາວພຸ້ນນະ ນະ ຕໍ່ມາເຖິງຂະເໝນນະ ຄືຕອນນີ້ນະ ທີ່ວ່າສາວລາວຄົນນີ້ເນາະ ໄດ້ໄປຊື້ນ້ຳເນາະ ທີ່ລາວເວົ້າເມື່ອກີ້ນີ້ນະ ລາວໄປຊື້ນ້ຳ ແລ້ວກໍມີພໍ່ຄ້າຖາມວ່າເປັນຄົນທາງໃດ ປະມານນີ້ເນາະ ທີ່ລາວເວົ້າມາ ລາວກໍເລີຍບອກວ່າເປັນຄົນລາວ ແລ້ວມີຄົນໜຶ່ງບອກ ໄມ່ໃຊ່ ຕອບໄປເລີຍວ່າເປັນຄົນໄທນະຄັບ. ບາດນີ້ລາວກໍເລີຍຕອບວ່າ ເອົ້າ ຕອບເປັນຄົນລາວ ຫຼືວ່າເປັນຄົນໄທ ມັນເປັນຫຍັງເນາະ? ລາວກໍຕອບປະມານນີ້ ເພາະວ່າເຂົາຢາກຮູ້ວ່າ ຖ້າວ່າເປັນຄົນໄທເນາະພີ່ນ້ອງ ເຂົາກໍຈະຈັບພີ່ນ້ອງນະ ເຂົາກໍຈະຈັບ. ຄືເຫັນໃນຫຼາຍຄລິບທີ່ຜ່ານມານະພີ່ນ້ອງ ບໍ່ວ່າຊິເປັນຜູ້ຍິງ ບໍ່ວ່າຊິເປັນຜູ້ຊາຍເນາະ ທີ່ວ່າຊາວຂະເໝນນະຄັບເນາະ ໄດ້ຈັບພີ່ນ້ອງ ຈັບໄປທໍລະມານພີ່ນ້ອງ ຈັບໄປແບບ ໂອ້ໂຫ ແບບຫົດຫູ່ມາກພີ່ນ້ອງ. ບ່າວລຳກໍໄປເຫັນຫຼາຍຄລິບເນາະ ແຕ່ວ່າບ່າວລຳບໍ່ໄດ້ເອົາມາລົງເນາະ ເພາະມັນເປັນແບບຄວາມແບບຮຸນແຮງ ປະມານນີ້ນະພີ່ນ້ອງ. ບ່າວລຳກະບໍ່ຢາກເອົາມາເນາະ ເພາະວ່າບ່າວລຳກະຢ້ານຊ່ອງປິວນະພີ່ນ້ອງ. ບ່າວລຳກໍເລີຍບໍ່ເອົາມາລົງດີກວ່າ ເພາະວ່າມັນເປັນການທີ່ແບບໃຊ້ຄວາມຮຸນແຮງນະພີ່ນ້ອງເນາະ. ເພາະວ່າຊາວຂະເໝນນະ ທີ່ວ່າບ່າວລຳເຫັນໃນຄລິບພີ່ນ້ອງ ຄືຊາວຂະເໝນນະ ໃຊ້ໄຟຊັອດນະພີ່ນ້ອງ ໃຊ້ໄຟຊັອດ ໂອ້ ແບບທໍລະມານແຮງພີ່ນ້ອງ ຮ້ອງໂອຍຢູ່ເນາະ. ກໍເຂົ້າໃຈນະພີ່ນ້ອງແບບນັ້ນນະ ຄືເພາະວ່າທີ່ຜ່ານມານະພີ່ນ້ອງເນາະ ທາງລັດຖະບານໄທເນາະ ທາງລັດຖະບານໄທກໍປະກາດຢູ່ວ່າ ໃຫ້ຄົນໄທກັບມາທີ່ວ່າຢູ່ໃນປະເທດຂະເໝນນະ ຢູ່ໃນປະເທດຂະເໝນ ແຕ່ຫຼາຍຄົນກໍຍັງບໍ່ຍອມກັບມາພີ່ນ້ອງ ເພາະວ່າໄວ້ໃຈຂະເໝນເກີນ. ທັງໆທີ່ຈິງແລ້ວອະ ຂະເໝນມັນໄວ້ໃຈບໍ່ໄດ້ຢູ່ລະນະ ໄວ້ໃຈບໍ່ໄດ້ຢູ່ລະ ແຕ່ວ່າຄົນໄທບາງຄົນກໍຍັງແບບມັກງ່າຍເນາະ. ອັນນີ້ກໍຂໍອະນຸຍາດພີ່ນ້ອງຊາວໄທ FC ທາງຝັ່ງໄທນະຄັບຜົມເນາະ ທີ່ວ່າລຳຕ້ອງເວົ້າແບບນີ້ນະ ເພາະວ່າຮູ້ຢູ່ເນາະວ່າຊາວຂະເໝນນະຄັບຜົມເນາະ ໄວ້ໃຈບໍ່ໄດ້ນະຄັບເນາະ ເຊື່ອໃຈບໍ່ໄດ້ນະ. ແລ້ວເກີດເຫດການແບບນີ້ອີກພີ່ນ້ອງເນາະ ໄດ້ເກີດເຫດການທີ່ແບບວ່າໃນຊາຍແດນຕອນນີ້ລະນະພີ່ນ້ອງ ກໍຍັງບໍ່ກັບມາ ຄືບ່າວລຳກໍບໍ່ເຂົ້າໃຈຄືກັນ. ຢູ່ໃນປະເທດໄທກໍງານກໍໄດ້ພີ່ນ້ອງເນາະ ງານກໍບໍ່ອຶດບໍ່ຢາກ ງານນະ ຂໍພຽງແຕ່ວ່າອົດທົນແຄ່ນັ້ນລະ. ເຮັດງານຢູ່ໃສກໍຄືກັນເບິດພີ່ນ້ອງ ມັນຕ້ອງເມື່ອຍ ມັນຕ້ອງຄວາມອົດທົນນະ ແຕ່ວ່າປອດໄພທີ່ສຸດກໍຄືຢູ່ໃນປະເທດໄທນີ້ລະພີ່ນ້ອງ. ສ່ວນຕົວບ່າວລຳນະ ເຮັດງານຢູ່ໃສກໍບໍ່ເທົ່າເຮັດງານຢູ່ປະເທດໄທພີ່ນ້ອງ ເພາະວ່າເຮົາຮູ້ສຶກວ່າເຮົາຢູ່ແລ້ວປອດໄພ ເຮົາຮູ້ສຶກແລ້ວ ເຮົາຢູ່ແລ້ວເຮົາຮູ້ສຶກແບບອົບອຸ່ນ ຄືຈັ່ງແບບບ້ານຫຼັງທີສອງຂອງເຮົານີ້ລະພີ່ນ້ອງ. ເປັນຫຍັງຈັ່ງວ່າຈັ່ງຊັ້ນ ເພາະວ່າທີ່ບ່າວລຳເຮັດງານນະພີ່ນ້ອງ ລວມທັງປ້ານະຄັບຜົມເນາະ ທີ່ວ່າດູແລຕຶກນີ້ ທີ່ວ່າບ່າວລຳຢູ່ໃນຕອນນີ້ນະພີ່ນ້ອງ ຄື ຄືເປັນກັນເອງນະພີ່ນ້ອງ ເປັນກັນເອງ ແບບລາວໄດ້ຫຍັງລາວກໍຍື່ນຈັ່ງຊີ້ເນາະ. ເອີ້ນບ່າວລຳກະຫຍັງ ຫຳນ້ອຍ ຫຳນ້ອຍນະຄັບຜົມເນາະ. ທີ່ຈິງແລ້ວມັນກໍໃຫຍ່ຢູ່ດອກ ເວົ້າຫຼິ້ນພີ່ນ້ອງນະ. ຄືເພາະວ່າຜ່ານໆມານະ ມັນກະເຮັດໃຫ້ເຫັນຢູ່ວ່າຂະເໝນນະ ມັນເຊື່ອໃຈບໍ່ໄດ້ ມັນເຊື່ອຖືບໍ່ໄດ້ພີ່ນ້ອງ. ແລ້ວບ່າວລຳກໍຍັງບໍ່ເຂົ້າໃຈຄືກັນວ່າເປັນຫຍັງຕ້ອງໄປຢູ່ນະພີ່ນ້ອງ ຕ້ອງໄປຢູ່ໃນຫັ້ນ. ແລ້ວສຸດທ້າຍເປັນຈັ່ງໃດລະບາດນີ້ ພໍປິດຊາຍແດນນະຄັບ ພໍປິດຊາຍແດນ ພໍເກີດບັນຫາແບບນີ້ ຜູ້ໃດຢາກຂ້າມໄປຊ່ວຍກໍໄປຊ່ວຍບໍ່ໄດ້ນະຄັບຜົມເນາະ. ເພາະວ່າດ່ານກໍຍັງບໍ່ເປີດນະຄັບ ຖ້າຊິເຂົ້າໄປແບບອັນນັ້ນເລີຍ ມັນກໍເຂົ້າໄປບໍ່ໄດ້ອີກ. ນີ້ແຫຼະພີ່ນ້ອງ ທີ່ວ່າມັນເກີດບັນຫາເນາະ ທີ່ວ່າມັນເກີດບັນຫາ. ລອງກັບມາເຮັດການເຮັດງານຢູ່ໃນປະເທດໄທເບິ່ງພີ່ນ້ອງ ຂໍພຽງແຕ່ວ່າບໍ່ເລືອກງານນະພີ່ນ້ອງ ງານບໍ່ອຶດ. ຍິ່ງເປັນຄົນໄທນະ ຍິ່ງເປັນເຈົ້າຂອງປະເທດເນາະ ຍິ່ງໄດ້ເງິນເດືອນດີພີ່ນ້ອງ ຍິ່ງໄດ້ເງິນເດືອນດີ. ຂະໜາດຄົນລາວເນາະ ກໍຍັງໄດ້ວັນໜຶ່ງ 400 400 ກວ່າແລ້ວນະ. ບາງບ່ອນນະ ເດືອນໜຶ່ງ 15,000 16,000. ຄິດເອົາພີ່ນ້ອງນະ ມັນໄດ້ສ່ຳໃດ ໃຫ້ລອງມາເບິ່ງ ໃຫ້ລອງມາເບິ່ງ ລອງເຮັດເບິ່ງພີ່ນ້ອງ. ຢູ່ໃສກະເມື່ອຍຄືກັນ ຢູ່ໃສກະເຮັດງານຄືກັນ ຢູ່ໃສກະໄດ້ເງິນຄືກັນເບິດ. ແລະສິ່ງທີ່ສຳຄັນກໍຄືເຮົາຕ້ອງເບິ່ງດ້ວຍວ່າເຮົາທຳງານເນີ້ຍ ມັນປອດໄພບໍ່ກັບເຮົາພີ່ນ້ອງນະ. ຕໍ່ໃຫ້ວັນນີ້ຂ້າມນ້ຳ ຂ້າມເຮືອ ຂ້າມທະເລ ຂ້າມອີ່ຫຍັງກໍແລ້ວແຕ່ ໄປເຮັດງານ ຖ້າວ່າມັນປອດໄພອະ ຕໍ່ໃຫ້ໄກກໍໄປໄດ້ພີ່ນ້ອງ. ຖ້າວ່າຢູ່ໃກ້ໆ ຫຼືວ່າໃກ້ໄກ ຖ້າວ່າຢູ່ແລ້ວມັນບໍ່ປອດໄພ ກໍກັບມາບ້ານດີກວ່ານະພີ່ນ້ອງ. ອັນນີ້ບ່າວລຳກະ ເປັນຫຍັງບ່າວລຳເຖິງອອກມາເວົ້າແບບນີ້ເນາະ ເພາະວ່າມັນບໍ່ປອດໄພນະພີ່ນ້ອງ. ເຮົາຕ້ອງເອົາຊີວິດຂອງເຮົາໄວ້ກ່ອນນະ ເພາະວ່າເລື່ອງເງິນເລື່ອງທອງພີ່ນ້ອງ ຖ້າວ່າເຮົາຍັງມີຊີວິດນະພີ່ນ້ອງ ຫຼືວ່າເຮົາຍັງມີສຸຂະພາບທີ່ດີ ເຮົາກໍສາມາດຫາເງິນໄດ້ຄືກັນນະ. ບໍ່ຈຳເປັນຕ້ອງວ່າຢູ່ໃນຂະເໝນພີ່ນ້ອງນະ ຢູ່ໃນປະເທດໄທ ຢູ່ໃນໃສກໍໄດ້ຄືກັນ. ຢູ່ໃນປະເທດໄທນີ້ປອດໄພທີ່ສຸດແລ້ວ. ໂດຍສະເພາະສາວລາວຄົນນີ້ນະພີ່ນ້ອງ ບ່າວລຳກໍບໍ່ເຂົ້າໃຈຄືກັນວ່າເປັນຫຍັງຕ້ອງໄປເຮັດງານຢູ່ໃນຂະເໝນເນາະ ບ່າວລຳກໍບໍ່ເຂົ້າໃຈຄືກັນນະ. ທັງໆທີ່ຢູ່ປະເທດໄທກະງານກໍບໍ່ໄດ້ອຶດພີ່ນ້ອງ ງານກໍບໍ່ໄດ້ອຶດ. ຢູ່ແລ້ວປອດໄພກວ່າອີກ. ໄປຢູ່ ເຫັນບໍ່ ທີ່ວ່າມີຂ່າວອອກໃນເດືອນທີ່ແລ້ວພີ່ນ້ອງ ມີຂ່າວອອກໃນເດືອນທີ່ແລ້ວ ມີຊາວຈີນນະພີ່ນ້ອງ ອຸ້ມເອົາສາວຂະເໝນຂຶ້ນລົດ. ມັນເປັນແບບບ້ານປ່າເມືອງເຖື່ອນເລີຍນະ ແລ້ວບໍ່ມີຜູ້ໃດກ້າເຂົ້າໄປຊ່ວຍນະ ບໍ່ມີຜູ້ໃດກ້າເຂົ້າໄປຊ່ວຍ. ຜູ້ໃດເຂົ້າໄປມັນກໍຈັບໄປ ຈັບໄປມັນກໍທໍລະມານ. ຜູ້ຍິງມັນກໍເອົາໄປເນາະ ມັນແບບເມື່ອຍນອນນຳລະ ມັນກໍເອົາໄປຂາຍຕໍ່. ນີ້ແຫຼະພີ່ນ້ອງ ຄືນິໄສຂອງຄົນຈີນ. ສະນັ້ນແລ້ວ ບ່າວລຳຝາກເຕືອນເລີຍ ໃຫ້ລະມັດລະວັງ. ເປັນຫຍັງບ່າວລຳເຖິງເວົ້າແບບນີ້ ເປັນຫຍັງບ່າວລຳເຖິງຮູ້? ບ່າວລຳເຫັນມາແລ້ວນະພີ່ນ້ອງ ຢູ່ໃນປະເທດລາວພີ່ນ້ອງ ຢູ່ໃນປະເທດລາວອີກກະມີຫຼາຍຄືກັນແບບນີ້ນະເນາະ. ຄືຢາກໄດ້ຜູ້ໃດກໍໄປຊີ້ເອົາ ຊີ້ເອົາພີ່ນ້ອງ. ຂ່າວຫຼາຍໆເທື່ອ ຫຼາຍໆຄັ້ງທີ່ວ່າເຫັນອອກມານະພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ລະມັດລະວັງກັນເດີພີ່ນ້ອງ ທັງຊາວໄທແລ້ວກໍຊາວລາວນະຄັບຜົມເນາະ. ຈັ່ງໃດກໍຂໍຂອບບຸນຂອບຄຸນນະຄັບຜົມເນາະ ຖ້າບ່າວລຳໄດ້ເວົ້າອັນໃດຜິດພາດນະຄັບຜົມເນາະ ກໍຕ້ອງຂໍໂທດຂໍອະໄພນຳນະຄັບຜົມເນາະ ທັງພີ່ນ້ອງຊາວໄທເນາະ ທັງ FC ຝັ່ງໄທແລ້ວກໍຝັ່ງລາວເດີ. ສຳລັບຄລິບນີ້ນະຄັບຜົມເນາະ ບ່າວລຳກໍຈະຂໍຝາກໄວ້ພຽງເທົ່ານີ້. ຂໍຂອບມຸກຂອບໃຈເດີ.